ບາຍດີເດີ. ໂອ້ ຄືດຳຖີ່ແທ້. ໂອ້ ອຸ້ຍ ຜູ້ໃດໄວ້ນີ້? ຮຶບ ບໍ່ນິນ ບໍ່ເອົາບໍ່ຄົນມາດຳຊ່ອຍ? ເອົາ. ເອົາບໍ່? ຊິເອົາລຸ້ນໃດ? ລຸ້ນໃດ? ລຸ້ນໃດກໍໄດ້. ລຸ້ນສ່ຳໃດແຫຼະ? ລຸ້ນໃດກໍໄດ້. ປະມານອາຍຸ 60 ບໍ່? ກາໃຫຍ່. ຈ້າງບໍ່? ຈ້າງນ້າບ່າວບໍ່? ຮະ ຊິລົກນີ້ ຈ້າງບໍ່? ຈ້າງບໍ່? ຊິຈ້າງ ລົກເອງ. ຈ້າງນີ້ກົວແຮ່ງບໍ່ມີເງິນໃຊ້. ຄັນດຳນີ້ມ່ວນເນາະ ກາແບບນີ້ເນາະ. ໂດຍ ມັນແຂງ ເປັນກາແລບໆ ໄວເນາະ. ໂດຍ ໄວສ່ຳບໍ່ເຂັມຫຍິບ. ສ່ຳຈັກຫຍິບໄດ້. ບໍ່ລັບ. ເອີ ເອົາຫົວນີ້ມື້ນີ້ ຂ້ອຍໄດ້ມັດໜຶ່ງແລ້ວ ເຢ້. ບ້າ ໄດ້ສອງສາມມັດເລີຍ. ໃຊ່ ພຸ້ນ ເອົາມັດໝົດແລ້ວ. ຄືມັດນ້ອຍໆນະ. ເອົາ ມັນຊິຫຼຸດ. ມັນຫຼຸດເລີຍ ກາມັນສັ່ນ. ໂທ້ ພໍ່ແມ່ພີ່ນ້ອງເອີຍເນາະ ນ້ອງໆເພິ່ນກຳລັງລົງດຳນາ ພີ່ນ້ອງເອີຍເນາະ. ກະມື້ນີ້ກະມີໂອກາດ ຖືວ່າບ່າວແກ້ວຂຶ້ນມາຫານ້ອງໆເພິ່ນ ພີ່ນ້ອງເອີຍ. ອັນນີ້ຈະແມ່ນນ້ອງນິ້ມ ພີ່ນ້ອງເອີຍ ນ້ອງນິນ ນ້ອງນິນເພິ່ນກຳລັງດຳນາ ພີ່ນ້ອງເອີຍ ກັບນ້ອງເພິ່ນ. ໂອ້ ສອງຄົນ ພີ່ນ້ອງເອີຍ ພໍດີມາແລ້ວກະເລາະໄຮ່ ເລາະທົ່ງນາເລີຍ ພີ່ນ້ອງເອີຍ ຍ່າງ ເພາະວ່າຈອດລົດຢູ່ພຸ້ນ ພີ່ນ້ອງເອີຍເນາະ. ໂທ້ ໜ້າຢູ່ ພີ່ນ້ອງເອີຍ. ກ່ອນອື່ນກະກາບທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ບໍ່ວ່າຢູ່ໃນ ຫຼື ຢູ່ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວແກ້ວຄືເກົ່າ ພີ່ນ້ອງເອີຍເນາະ. ນ້ອງໆ ແລ້ວກໍຊິເອົາຢາມາໃຫ້ເລີຍ ເພາະວ່າຢາດີຕາກັບພໍ່ນ້ອງງາ ພີ່ນ້ອງເອີຍ ຈັກຊິດີຫຼືບໍ່ ເຮົາບໍ່ຮູ້ເນາະ. ໄປຫານ້ອງນິນກ່ອນ. ໂອ້ຍ ແມ່ເຖົ້າ ສະບາຍດີເດີ. ໂດຍ ໄດ້ດຳຈັກໄຮ່ແຫຼະ? ຫາກະດຳ ສອງກະປ໋ອງດຳ. ໂດຍ ສອງກະປ໋ອງນີ້ ໃຜດຳນາໄວກວ່າ? ເອີຍ ສະບາຍດີເດີ. ໂອ້ ຄືດຳຖີ່ແທ້. ໂອ້ ອຸ້ຍ ຜູ້ໃດໄວ້ນີ້? ຮຶບ ພີ່ນ້ອງເອີຍເນາະ ກະບໍ່ໄດ້ຮູ້ວ່າເພິ່ນຊິດຳໄຮ່ດຳນາ ກະເລີຍຂຶ້ນມາ ກະບໍ່ມີຫຍັງມາຊື້ມາຝາກ ພີ່ນ້ອງເອີຍ ມີແຕ່ເອົາຢາມາໃຫ້ນ້ອງເພິ່ນ. ຊິແລ້ວຢູ່ບໍ່ຕອນແລງນະ? ບໍ່ ໄຮ່ນີ້ນະແລ້ວຢູ່ບໍ່? ບໍ່ແລ້ວ. ມື້ອື່ນເຊົ້າມາຊ້ຳໃໝ່. ມັນຊິບໍ່ແຂງບໍ່? ໂອ້ຍ ໄວເດ້ເຮີ້ຍ ອີປູ ບໍ່ນິນ ບໍ່ເອົາບໍ່ຄົນມາດຳຊ່ອຍ? ເອົາ. ເອົາບໍ່? ຊິເອົາລຸ້ນໃດ? ລຸ້ນໃດ? ລຸ້ນໃດກໍໄດ້. ລຸ້ນສ່ຳໃດແຫຼະ? ລຸ້ນໃດກໍໄດ້. ປະມານອາຍຸ 60 ບໍ່? ບໍ່ ອີຫຼ້າ ເຈົ້າກໍຊິເອົາຢູ່ບໍ່? ບໍ່ ຮະ ເອົາ. ເອີ ຜູ້ນີ້ກໍຢາກເອົາຢູ່ໃດ໋ນີ້. ມາດຳນາແລ້ວ ແລ້ວກໍຢາເນາະ ແບບນັ້ນຕິ. ໂທ້ ນ້ອງນິນ ພີ່ນ້ອງເອີຍ. ໃສ່ຫຼາຍໂພດຕິລະນະ? ບໍ່ຫຼາຍບໍ່? ພໍດີດຳມ່ວນເນາະ ກະກຳລັງເປັນອັນນະ ກຳລັງໃຫຍ່ ກະແລບແບບນີ້ເນາະ. ປາຍັງຕົວນັ້ນ ໄປເອົາມາແມ່. ເອີນະ ໄປຈຸ່ມໃສ່ກັນເລີຍ ຍາດກັນເນາະ ຢ້ານບໍ່ທັນບໍ່? ເອີ ຢ້ານບໍ່ຮອດຂັນເພິ່ນບໍ່? ເບິ່ງເອົານີ້ລະ ຈຶບ ຈຶບ. ປີນີ້ຫາກະເຫັນອັນເພິ່ນດຳນາ ພີ່ນ້ອງເອີຍເນາະ ກະທີ່ວ່າຝົນຫາກະຕົກຫວ່າງໃດນີ້ ປະມານມື້ສອງມື້ ພີ່ນ້ອງເອີຍ. ບ່າວແກ້ວກະດົນເຕີບບໍ່ໄດ້ຂຶ້ນມາ ເພາະວ່າກະຄາວຽກຄາງານຢູ່ ພີ່ນ້ອງເອີຍ. ໂອ້ຍ ອີຫຼ້າເກັ່ງເນາະ. ອຸ້ຍໆ ຄືລູບອີກ ແປ້ງບໍ່? ຢ້ານມັນລົ້ມຕິ. ດຳງາມໆເດີ ຄັນບໍ່ງາມເຂົ້າກໍມັນຊິບໍ່ງາມ ບັດມັນໝາກຫະ ແມ່ນບໍ່? ໂອ້ ເຫັນບໍ່ເອື້ອຍເຈົ້າດຳນະ ຄືຫອມເຂົ້າ ຫອມເຂົ້າຢູ່ ຄືຈ່ວຍເລີຍ. ບໍ່ໄດ້ພັກຕິນີ້ນະ? ບໍ່ໄດ້ພັກເລີຍບໍ່? ພັກຢູ່. ນິນ ມາພີ້ ນິນ. ເບິ່ງ ນ້າບ່າວບໍ່ໄດ້ຊື້ຫຍັງມາ ເອົາ ພໍດີໄປຊື້ ໂດຍ ເປັບຊີມື້ແລງເດີ ໂດຍ ສູ່ແມ່ເຖົ້າກິນ. ໂດຍ ກໍບໍ່ໄດ້ຮູ້ວ່າເຈົ້າມາດຳນາໃດ ໂທຫານ້ອງງາກະ ນ້ອງງາ ນ້ອງອີ່ຫຍັງກໍ ນ້ອງຟ້າ ໂທທຳອິດກໍບໍ່ຮັບ ເພິ່ນຄາດຳນາແດ່. ເອົາ ມີແຕ່ນ້າບ່າວຊິໄປຫາເພິ່ນກ່ອນເດີ ໄປຫານ້ອງງານ້ອງຟ້າກ່ອນ. ໃນຖົງມີແຕ່ຢາ ໂດຍ. ນີ້ ແຕ່ວ່າຊິໄປສຳພາດອີກ. ສຳພາດໃຜ? ອ້າວ ແມ່ຍົງ. ແມ່ຍົງ. ແມ່ຈະວ່າບອກວ່າງານເຂົາລະພາມັນ. ໂອ້ ຂ້ອຍບໍ່ໄດ້ຮູ້ ຜູ້ໃດວະແມ່ຍົງ? ອ້າວ ເຮືອນທາງພຸ້ນນີ້. ບ່ອນຂ້ອຍໄປຊື້ໄກ່ນະບໍ່? ແມ່ນແຫຼະ. ເຮືອນຫຼັງນ້ອຍນະບໍ່? ເຮືອນຫຼັງນ້ອຍນັ້ນແຫຼະ. ໂອ້ ໂດຍ ໂດຍ. ຂ້ອຍເວົ້າມື້ຊື່ນີ້ຫັ້ນແຫຼະ ຂ້ອຍລະບອກວ່າ ຂ້ອຍລະເວົ້າວ່າ ປະມານວັນສຸກພຸ້ນແຫຼະ. ໂອ້ ໂດຍ ໂດຍ ໂດຍ. ກະເບິ່ງກ່ອນ ໃຫ້ນ້ອງນິນເປັນລ່າມໃຫ້ຂ້ອຍເດີ. ນ້ອງນິນ ເປັນລ່າມໃຫ້ຂ້ອຍເດີ. ເຂົ້າໃຈບໍ່? ເປັນລ່າມ ເຈົ້າພາຂ້ອຍໄປ. ເຈົ້າພາຂ້ອຍໄປນະ ເພາະວ່າຂ້ອຍກໍບໍ່ຮູ້ປານໃດ. ຄັນມື້ໃດຊິໄປນະ? ໂດຍ ມື້ໃດຊິໄປກໍຊິແຊັດບອກນ້ອງນິນ ເພາະວ່າເບີນຳນ້ອງນິນກໍມີຢູ່ ເຟສນ້ອງນິນນະ. ດີແລ້ວ ຄັນໃຜມີແບບອັນນັ້ນກະດີແລ້ວ ມາຂໍຄວາມຊ່ວຍເຫຼືອ ເຮົາກະຊິໄປຫາຢູ່ດອກ. ແມ່ໄກ່ຫັ້ນແຫຼະເວົ້າ ຂ້ອຍມື້ວັນອັງຄານ. ໂດຍ ໂດຍ. ຖ່າຍຮູບ ຂ້ອຍລະບອກເຂົາຖາມ. ໂດຍ. ນາງວິລະໄປເສັງມາແລ້ວບັດນີ້. ເປັນມື້ອື່ນຊະໄປ. ມື້ອື່ນຄັນເຈົ້າບໍ່ຄາວຽກບໍ່ ໄປຕອນເຊົ້າເອົາ. ເພາະວ່າເຂດ ໂດຍ ເພາະວ່າເຂດໃໝ່ມັນຕ້ອງໄປແຕ່ເຊົ້າເອົາ. ຄັນນີ້ໄປຕອນແລງມື້ນີ້ຢ້ານຄາວຽກຄາງານ. ໂດຍ ໂດຍ. ເອົາ ຂອບໃຈເດີແມ່ເຖົ້າເດີ. ດຽວເຮົາຊິໄປຫານ້ອງໆເພິ່ນກ່ອນ. ໂທ້ ໂອ້ ນ້ອງຟ້ານ້ອງງາ ພີ່ນ້ອງເອີຍ ລົກກ້າເລີຍປະແມ່. ໂອ້ ໃສ່ລົກກ້າແລ້ວ. ໄປພີ່ນ້ອງເອີຍ. ໂອ້ຍ ໂອ້ ເຄືອໝາກແຕງພີ່ນ້ອງເອີຍ. ໂອ້ ໝາກແຕງຂຶ້ນແລ້ວ. ຕອນບ່າວແກ້ວມາຖ່າຍຄລິບຕອນນັ້ນຍັງນ້ອຍໆໜຶ່ງພີ່ນ້ອງເອີຍ. ອຸ້ຍຢາ ນີ້ມາມື້ນີ້ມີໝາກແລ້ວໄດ໋ນີ້. ໂອ້ຍ ລັກຊະບໍ່ ລັກຊະບໍ່ ໝາກແຕງນີ້ບໍ່? ໝາກແຕງນີ້ຊິລັກໄດ້ນີ້ ລັກເລີຍບໍ່? ໂທ້ ອຸ້ຍ ໂອ້ຍ ໂດຍ ສະບາຍດີ ສະບາຍດີແຕ່ໄກແທ້ເອີຍ. ກ່ອນ. ໂທ້ ລົກກາຕິ ສະບາຍດີ. ອໍ ໂຕແປກໆແທ້ເວີຍ. ໃສ່ໄດ້ດຳຈັກໄຮ່ແຫຼະ? ສາມໄຮ່. ໄດ້ດຳສາມໄຮ່ແຫຼະ. ມັດກ້າໃຫຍ່. ຈ້າງບໍ່? ຈ້າງນາບ່າວບໍ່? ຮະ ຊິລົກນີ້ ຈ້າງບໍ່? ຈ້າງບໍ່? ຊິຈ້າງ ລົກເອງ. ຈ້າງນີ້ກູແຮ່ງບໍ່ມີເງິນໃຊ້ຢູ່. ມັດລະ 6000 ກໍເອົານະ. ເອົາ ຊິຈ້າງມັດເທົ່າໃດຊະ? 2000. ເບິ່ງ ຊິລົກໃຫ້ນີ້ນະ ບໍ່ຢ້ານດອກ ສ່ຳລົກການີ້ນະ. ລົກຫຍ້າບໍ່? ບໍ່ມີນ້ຳ. ບໍ່ມີນ້ຳນີ້ລົກງ່າຍແມ່ນບໍ່? ບໍ່. ເອົາ ຟ້າຕິດໄວ້ ຕິດໄດ້ບໍ່? ບໍ່ເປື້ອນບໍ່? ເອົາ ຊິສັບກຸບໄອ້ຫຍັງ. ປົດ ປົດກຸບນະ ມັນເຊົາແດດແລ້ວຍັງໃສ່ກຸບຢູ່. ຜູ້ໄທກໍໄທ ພີ່ນ້ອງເອີຍ ໄທນາ. ໂອ້ ຄັກເອີຍ ພາບບັນຍາກາດມື້ນີ້ນະ. ໂຕ ລົກໄວໆ ເບິ່ງດູ ຊິເບິ່ງນີ້ ຜູ້ໃດລົກໄວນະ. ຟ້າໄວ ຟ້າໄວ. ງ່າ ງ່າ ໂອ້ ງ່າ ຟ້າ. ບໍ່ ບໍ່ໄວ. ເຮົາຊ້ຳເຮົາລົກ ທຳມະດາ. ໃຜຊິນັ່ງລົກກໍຢືນລົກລະວ່າການະ. ເຈັບຂາ. ຫຼືວ່ານອນລົກກໍໄດ້. ເດ້ ມື້ດຽວກໍນອນ ນອນເລີຍ. ເຈັບຂາ. ໂອ້ ຊິໄຖດຳບໍ່ນະ? ໂດຍ. ທັນບໍ່? ມັນຄ່ຳແລ້ວ. ບາງເທື່ອກໍມື້ອື່ນ ມື້ນີ້ປ້ານອນນາ ບາງເທື່ອຊຸມເຮົາດຳ. ໃຜນອນນາ? ໃຜນອນກັບປ້າ. ແລ້ວແລ້ວບໍ່ຖຽງ? ແລ້ວແລ້ວ. ໂດຍ. ມຸງລຽບຮ້ອຍ. ນຸ່ນກັບໃຜນອນ? ນຸ່ນກັບປ້າ. ປ້າ. ເດ້ນີ້ ປ້າ. ປ້າ. ໂອ້ ລູກຜູ້ນັ້ນບໍ່? ໂດຍ. ເອົາແຫຼະ ຄືວ່າຝົນຕົກເດ້ ຝົນຊິຕົກເດ້ນີ້ເນາະ. ຕົກແລ້ວເດ້ ເຊົາແລ້ວ. ໂອ້ ມັນຊິລົງອີກໄດ໋ນີ້ນະ. ຂ້ອຍກຳລັງມາແຕ່ພຸ້ນລະ ອັດສະພອນ ໄປກັບລູກສາວ ພໍດີຝົນຕົກ ຫຳຕະປຶດຕະປືຢູ່. ຫຳເລີຍ ຫຳເບິດ. ກະດຽວວ່າລາວຊິບໍ່ມາແລ້ວວ່າຝົນຕົກ. ອີ່ຕົນລູກນີ້ ບໍ່ໄດ້ເປີດໂທລະສັບ. ຂຶ້ນມາເບິ່ງໂທລະສັບ ເຫັນລາວໂທມາ. ກະດຽວວ່າຢູ່ເຮືອນຊະດອກ. ມາດຳນາ ໃຊ້ເວລາ. ຂ້ອຍມີຂ່າວດີຊິມາບອກນີ້ນະ ແຕ່ວ່າບໍ່ພາວເບິ່ງ. ອ້າວ ຢ້ານມັນຫາຍ. ອ້າວ ຢ້ານມັນຊິຫາຍນະ. ເບິ່ງໆ ພີ່ນ້ອງເນາະ ລົກກາຊ່ອຍນ້ອງໆເພິ່ນ ປີນີ້ຄັ້ງແລກເລີຍ ລົກກາ. ຄັ້ງແລກ. ມາແຕ່ງໃຫ້. ຮະ? ມາແຕ່ງເຕັມ. ເອົ້າ ຈ້າງແບບນັ້ນບໍ່? ກໍໄດ້ ເກັບໃຫ້ມັນເບິດເດີ. ເອົານ້ອງກິນໝົດແຫຼະ ມາຫາກິນ. ເອົາເປັດຫຼິ້ນ. ຫຍັບ ຫຍັບ ຫຍັບມາ ຫຍັບມາ ຊິຫຍັບກັບ. ສະບາຍດີເດີພໍ່ແມ່ພີ່ນ້ອງ. ພໍດີເອີຍ ໄດ້ບໍ່? ໄດ້ຢູ່ໃດ໋ ເຄີຍລົກຢູ່. ຂ້ອຍວ່າສະບາຍເດ້ນີ້ເນາະ. ມັນສະບາຍແຕ່ດອນ ຖ້າມີນ້ຳແຮງສະບາຍຈັງ. ສະບາຍ ມັນຄືຂາດ ຂາດເຕັມຢູ່. ບໍ່ໄດ້ຂາດເລີຍ ຂາດນະ ຂາດບໍ່ຫຼາຍ. ຂາດ ຄັນດຳນີ້ມ່ວນເນາະ ກາບຢູ່ນີ້ເນາະ. ໂດຍ ມັນແຂງເປັນກາແລບໆ ໄວເນາະ. ໂດຍ ໄວສ່ຳບໍ່ເຂັມຫຍິບ. ສ່ຳຈັກຫຍິບໄດ໋. ບໍ່ທຳມະດາ ຕຶດໆໆໆ. ຂໍໂທດ. ເຈົ້າຕ້ອງເອົາອັນນ່າ ເຫັນບໍ່? ເອົາໄມ້ເດ້ ເອົາຄ້ອນໄມ້ແລ້ວກໍມາຕີໆ ຕີໃສ່ຕັ່ງນີ້ບໍ່? ໂດຍ ຕີໃສ່ມືກໍໄດ້ ຕີໃສ່ໃສກໍໄດ້. ມັນຊິ ໂອ້ ຕັ່ງຂ້ອຍກໍຊິນັ່ງຕີ ເວົ້າ. ໂອ້ຍ ມັນມືກໍຊິບໍ່ໄດ້ຕິນີ້ ໄດ້ ໄດ້ ລົກເບື້ອງດຽວກໍໄດ້ເນາະ. ໂດຍ ໂອເຄ. ຫຍາບບໍ່? ຫຍາບ ກໍສະບາຍເນາະ. ຫຍາບຄືຄົນເຖົ້າຫັ້ນແຫຼະ. ອໍ. ເວົ້າ ຮູ້ລະນີ້. ໃຜ ມັນຊິໄດ້ເວົ້າໃສ່ເຈົ້າ. ໂອ້ຍ ສົງໄສວ່າຮູ້ສຶກໂຕແລ້ວຕົວເອງ ຄົນອື່ນບໍ່ໄດ້ຮອດໄດ້ຫົນເນາະ. ເອົາໄປເຮົານະ. ເອີຍ ອາຍຸເຈົ້າແມ່ນຄົນຊິບໍ່ຮູ້. ອາຍຸ 14 ມານີ້. ອ້າວ 14 ກັບ 15 ເດ້ຊະ ຈັກປີ? 45. ອ້າວ ອາຍຸ 15 ປີນີ້. 15 ບວກ 15 ນີ້ກໍ 30 ແລ້ວ. ບໍ່ໂຕ ກວນ. ເນາະ ບໍ່ມີນ້ຳ ຄັນມີນ້ຳຄືຊິລົກງ່າຍເນາະ ຈວກ ຈວກ ຈວກ. ໂດຍ. ຍັງບໍ່ທັນມີອັນ ຫຍ້າ ຫຍ້າຍັງບໍ່ທັນຂຶ້ນ. ກ້າບໍ່ງາມ ບໍ່ໄດ້ໃສ່ປຸຍ. ບໍ່ໄດ້ໃສ່ປຸຍບໍ່ນີ້? ໂດຍ. ບໍ່. ພໍດີແລ້ວ ງາມສ່ຳນີ້ນະ ບັດເຮົາດຳແລ້ວເຮົາຈຶ່ງໃສ່ເນາະ. ໂດຍ. ໂອ້ ໂອເຄເນາະ. ມາເອີ ຜູ້ງາມ. ໄດ້ດຳຈັກໄຮ່ໄດ້ລະ? ສາມ. ສາມໄຮ່. ສີ່ໄຮ່ ໂຕກຳລັງຊິໄຖ. ຈັກຄົນນີ້? ດຳນະ. ດຳສາມຄົນ. ດຳສາມຄົນ. ສາມຄົນ. ເຮົາກັບງາ ແລ້ວກະ ປິ່ນໜ້າມາພີ້ນີ້ ກູວ່ານີ້ ປິ່ນມາທາງນີ້. ນີ້ພັດອວຍໄປພຸ້ນ ຄືອວຍລົດນີ້ບໍ? ປາກກະດອກພື້ນເດ້. ເວົ້າພື້ນຫຍັງ? ເວົ້າພື້ນຜູ້ບ່າວ. ເວົ້າພື້ນຜູ້ບ່າວ ເວົ້າພື້ນເລື່ອງຜູ້ບ່າວ. ບໍ່ ເວົ້າພື້ນໝູ່. ເປັນຫຍັງຄືບໍ່ເອົາຜູ້ບ່າວມາລົກກາດຳນາ? ບໍ່ມີນະ. ມີແຕ່ເຂົາຊິໃຫ້ຊຸມເຮົາແລ້ວໄປ. ບໍ່ວ່າຕິ ບັດເຂົາມາຊ່ອຍແລ້ວກະແລ້ວນາແລ້ວກະບອກເລີກ. ຄືງານ ຄືງານ. ເຈົ້ານີ້ເນາະ ເຂົາມາເຮັດ ບໍ່ມີ ວ່າຈະບໍ່ມີ ເຂົາມາເຮັດຮົ້ວຈົນແລ້ວ ບອກເລີກ. ໂອ້ຍ ອົກຫັກແລ້ວ ຂ້ອຍກະ ທີ່ຂ້ອຍກະ ໂອ້ ບໍ່ໄດ້ຄືກັນແຫຼະແບບນັ້ນ. ນີ້ເບິ່ງແດ່ ເຮົາກັບລາວ. ເອີ ເອົາອັນນີ້ມື້ນີ້ ຂ້ອຍໄດ້ມັດໜຶ່ງແລ້ວ ເຢ້. ບ້າ ໄດ້ສອງສາມມັດເລີຍ. ໃຊ່ ພຸ້ນ ພຸ້ນ ມັດໝົດແລ້ວ. ຄືມັດນ້ອຍໆນະ. ເອົາ ມັນຊິຫຼຸດ. ມັນຫຼຸດເລີຍ ກ້າມັນສັ້ນ. ພໍດີອູມເນາະ ມັດພໍດີອູມ. ຝົນຊິຕົກບໍ່ມື້ແລງ? ຢ່າວ່າຈັ່ງຊັ້ນ. ປາດ ມັນຕົກ ຊຸມເຮົານອນບໍ່ໄດ້ເລີຍຢູ່ເຖງ. ເປັນຫຍັງ? ມັນໂຫຍແຫຼະ. ອ້າວ ແບບ ເປັນຫຍັງຫາກະເຮັດກະຫ້ວຍ ອັນນີ້ມັນນະນະ ມັນໂຫຍ. ສັງກະສີ ລົບມັນບໍ່? ໂດຍ. ບໍ່ມີສັງກະສີບໍ່? ບໍ່. ສັງກະສີສອດ ສັງກະສີໝົດ. ນອນບໍ່ໄດ້ກໍບໍ່ນອນ. ຢ້ານນາບໍ່ແລ້ວ ໝູ່ລະຊິແລ້ວມື້ແລະ. ອ້າວ ຄັນນອນນະນາແລ້ວ. ແມ່ວ່າຊິຫວ່ານເຂົ້າ ບໍ່ຫວ່ານຊ້ຳ ອັນນັ້ນບໍ່ໃຫ້ຫວ່ານ. ດຳມັນດີກວ່າ ຍັງບໍ່ໄດ້ ໃຫ້ຊຸມເຮົາໄດ້ດຳ. ໄອ້ນົນ ເດ້ ລາວໄຖນາ. ຂ້ອຍກຳລັງວ່າຊິຂຶ້ນມາລະ ຊິພາເຈົ້າທາສີ. ພັດບໍ່ຢູ່ເຮືອນຊ້ຳ. ຢ່າແຫຼະ ຄາວຽກກະແລ້ວວຽກພຸ້ນແຫຼະຈຶ່ງທາ. ໂດຍ. ດຳນາແລ້ວ ນາໂຄກເດ້ຊະ? ຍັງ. ບໍ່ມີນ້ຳຕິ? ນ້ຳຮອດບໍ່ມີ ແມ້ແຕ່ນິດໜຶ່ງກໍບໍ່ມີ. ນິດໜຶ່ງກະໄມ່ມີ. ໂດຍ. ເປັນແລ້ວເນາະ. ຮະ? ລາວເປັນແລ້ວເນາະ ລາວວ່າລາວຕີກ້າເປັນແລ້ວເນາະ. ໜ້າລ້ວນແຕ່ເຮົາຫຍອກເດ້ ລຸກໄວແທ້. ຍ່ອງແນວນັ້ນແຫຼະ ເງິນແຮ່ງບໍ່ມີ. ມີເງິນຊິໃຫ້ເຈົ້າເດ້. ບອກເລກນີ້ກໍວ່າຊື້. ເລກຫຍັງ? ມື້ວານນີ້ເອົາເລກຫຍັງເກາະ? ເລກເສີ. ເລກລົງຍາງ. ເລກລົງຍາງບໍ່? ຄືນນີ້ກໍເລກໝາ. ຫັ້ນກໍມື້ຄືນນີ້ແຫຼະ. 411. ຈັກຊຸມລາວຊື້ແນວໃດ. ເຮົານອນເກີກ ເຮົາທັນນອນເກີກຢູ່ນະ ເສື້ອເຮົາເປີດ ເຮົາຄືເປັນເສື້ອໃໝ່ ຕ້ອງເສື້ອເຮົາເປີດເລີຍ ນອນເກີກນີ້. ເອົາອີ່ຫຼີມື້ວານ ເກືອບຕາຍ. ຢູ່ໃສ? ຮ້ອນອີ່ຫຼີ. ຮ້ອນ. ໂອ້ຍ ເກືອບບໍ່ລອດ. ຍັງໜຸ່ມຍັງນ້ອຍ ຍັງເວົ້າຈັ່ງຊັ້ນ. ຂະໜາດຜູ້ໃຫຍ່ ຊຸມລາວຍັງທ່ຽວແລ່ນຂຶ້ນແລ່ນລົງ ແລ່ນຂຶ້ນແລ່ນລົງ. ໂອ້ໂຫ ຜູ້ບ່າວລຸກຄົນດຽວເດ້ ຜູ້ບ່າວ ຜູ້ທາງຫຼັງ. ໂອ້ຍ ຜູ້ບ່າວຊົງເອ. ຊົງເອດຳນາຢູ່ເດ້. ຊົງເອ ຊົງເອໄຖນາ. ອ້າຍນົດ ອ້າຍນົດກັບແມ່ນກໍດຳນາເລີຍ. ຮະ? ເຂົາກໍດຳຊອຍຢູ່. ໃຜ? ອ້າຍນົດກັບແມ່ນ ແມ່ນນະ. ຊຸມລາວກໍດຳໄວຢູ່. ໃຜດຳໄວ? ອ້າຍນົດ. ງາມພ້ອມ. ຮະ? ລາວບໍ່ເຄີຍດຳນາຊະບໍ? ດຳ ແລ້ວກໍແບບລາວເຮັດເຮົາດຳສອງຄົນ ລາວມາດຳສອງ. ໂອ້ ຜູ້ຊາຍນະ ຜູ້ຊາຍສ່ວນນ້ອຍເລີຍດຳນາໄວ. ໂອ້ ໄວເດ້. ຜູ້ຍິງພຸ້ນແຫຼະໄວ. ນ້ອງແມ່ນໄວກວ່າເຮົາອີກ. ບໍ? ໂດຍ ສາແຕ່ງາມກວ່າໝູ່ໃດ. ງາມບໍ? ບໍ່ເອົານະເລື່ອງງາມນີ້ ດຳນີ້ ສະນັ້ນມັນໄວ. ໄວກໍໄວຢູ່ ແລະໄວ. ບາດທັນກໍທັນ ບາດບໍ່ທັນກໍບໍ່ທັນໃດ. ຂ້ອຍບໍ່ເອົາເດ້ໄວ. ເຫັນບໍ່ນ້ອງນິນນະ ນ້ອງນິນດຳ ໄວໄດ໋ນ້ອງນິນ. ໂອ້ ໄວເດ້ນ້ອງນິນເດ້. ລາວວ່າຢາກມີຄົນມາດຳນາຊ່ອຍ. ປາໂຕ ດຳແລ້ວ ແລ້ວກະເລີກກັນ. ຜູ້ບ່າວລາວເດ້ມາດຳຊ່ອຍ. ຜູ້ບ່າວລາວມາບໍ່? ຍັງບໍ່ມາ ຕັ້ງບໍ່ມາຫັ້ນນະ. ເປັນຫຍັງຄືບໍ່ມາ? ຄືວ່າພາລາວເຫັນ. ພາໃຜ? ຫຍັງ? ພາເຫັນ. ພາໃຜ? ພານ້ອງນິນນະ? ພາເມະລາວ ເມະລາວຈຸ່ມ. ພາ ພາຫົ່ມ ຢູ່ນີ້ນະ? ໂດຍ ຢູ່ນາລາວປະມານ 4-5 ປີ ບໍ່ເຄີຍເຫັນ. ປີນັ້ນເຫັນ ເອົ້າ ໜີໄປໃສດີ? ເຮົາໄປ ໄປນີ້ຈັກເທື່ອ ເວົ້າຢູ່. ຖາມເນາະ. ຫາລົກບ່ອນທີ່ງ່າຍໆນີ້ ກົວນີ້ມັນຕິດເລີຍ. ນີ້ໆໆ ດອນນີ້ໂຄດງ່າຍເລີຍ. ແມ່ນບໍ່? ນັ້ນແຫຼະ ເຮົາຈຶ່ງເບວມາປະນີ້. ຍັບ ຍັບ ໄດ້ບໍ່ນ້ອງອາ? ໃສ່ ງ່າຍບໍ່ດອນນັ້ນ? ມາລົກດອນນີ້ ມັນງ່າຍຢູ່. ເອົາໂຕ ມັນກໍບໍ່ໄດ້ງ່າຍປານໃດເດ້. ໄດ້ງ່າຍ. ຄືຢູ່ອັນນີ້ ບໍ່ໄດ້ງ່າຍປານໃດເດ້ວ່າຊັ້ນ. ໂອ້ຍເນາະ ມັນກະເຫຼືອແຫຼະຖົງນີ້ນະ ກະບັກຫຼາຍເນາະ. ບໍ່ເຫຼືອ. ບໍ່ເຫຼືອບໍ່? ໂດຍ. ກໍບໍ່ໃສ່ຫຼາຍ ໃສ່ສອງກົກພໍ. ປາໂຕ ບໍ່ໄດ້ກິນເລີຍ. ເຮົາເປັນກຳ. ຮະ? ເຮົາດຳບໍ່ໄດ້ ດຽວຊ່ຳນີ້. ນີ້ພໍແລ້ວນີ້. ນີ້ ຊ່ຳນັ້ນເລີຍ. ເຮີນີ້ນະ ແຮ່ງໃສ່ຫຼາຍເຮີ. ນີ້ດຳເລີຍນີ້. ມັນກິນໄດ້ ກິນເຂົ້າຢູ່ຫັ້ນ. ມື້ໆກໍຊິໄດ້ຢູ່ເນາະ. ໄດ້ຢູ່ສາມສີ່ກົກ ປັກ ກວ່າຊິປັກລົງໄຮ່ພ້ອມ. ແຖວນັ້ນເດ້ມີນ້ຳຕິ ບໍ່ໄດ້ສັກລຸງຕິມື້ນີ້ໄປ? ສັກຄືເກົ່າ ປີນີ້ແຫ້ງແລ້ວເລີຍ. ປີນີ້ແຫ້ງຄັກ ປູແລ້ວຈົນໝົດແລ້ວ. ຄືບໍ່ສັ່ງເທວະດາລົງມາ? ຈັກສັ່ງຢູ່ ຢາກໃຫ້ຕົກແຮງໆ ແຕ່ຕົກແຮງເລີຍ. ປີໜ້າກໍຢອດເອົາ ບ່ອນອັນນ່າໂຄກ. ບໍ່ ຍັງບໍ່ໄດ້ກິນ. ກິນ ເຮົາຂ້າຫຍ້າ. ຂ້ານັ້ນໄດ໋. ເຮົາກໍຍັງຢອດຢູ່. ປ້າສຸມລາວໃສ່ປຸ໋ຍຫຼາຍ ຢອດ. ໃສ່ປຸ໋ຍເດ້ ເຂົາຈຶ່ງງາມ. ປີນີ້ຫຼຸບແນ່ນອນ. ຫຼຸບ ບໍ່ຫຼຸບ ແນ່ນອນ. ຊົງລະ ບໍ່ຫຼຸບ ບໍ່ຫຼຸບ. ຫຼຸບ. ບໍ່ຮອດ ເທົ່າໃດວະ? ຮອດຢູ່ບໍ່ 60. ເກັ່ງເດ້. ເກັ່ງບໍ່? ເກັ່ງຫັ້ນແຫຼະ. ແອວເກືອບຫັກ. ແອວເກືອບຫັກ. ຄົດໝົດມື້ໝົດເວັນເລີຍ ຈົນບໍ່ໄດ້ໄປ. ແຕ່ບ່າຍໂມງ ຂຶ້ນບ່າຍໂມງ ລົງບ່າຍໂມງ. ໂອ້ ດຳໄຮ່ດຳນາ ໂອ້ ອາຊີບຊາວນາ. ຖ້າມື້ນີ້ງາມມານາຕັ້ງແຕ່ 5 ໂມງ ລາວມາດຳນາລາວວ່າ. ໃຜ? ງາ. 5 ໂມງ. 5 ໂມງມາດຳນາລາວວ່າ. 5 ໂມງ 6 ໂມງເຊົ້າ. 5 ໂມງເຊົ້າ. ມາຄົນດຽວເລີຍ. ປ້າມາກ່ອນ. ປ້າມາແຕ່ 4 ໂມງນີ້ບໍ່ເຮືອ. ມາ 4 ໂມງ ມີລົດໄປດັບເດ້. ໜາວ ລຸກມາລຸກ. ໜາວບໍ່? ໂຕໜາວປຸບ ຍ່າງມາປຸບ. ເອີ ປ້າ ໄດ້ແລ້ວສີ່ມັດ. ເຮົາຍັງບໍ່ຮອດສອງມັດຊ້ຳ. ບໍ່ ຫຍອກຊື່ໆ ບໍ່ໄດ້ຄືກັນນັ້ນແຫຼະ. ເອົາ ລຸກ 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 ລຸກ. ປ້າ ຄັກພີ່ນ້ອງເອີຍ. ເອົາ ພໍ່ແມ່ພີ່ນ້ອງເອີຍເນາະ ພໍດີມາຫານ້ອງໆເພິ່ນ ກະພໍດີເພິ່ນລົກຫຍ້າ ລົກກ້າພີ່ນ້ອງເອີຍ ລົກຫຍ້າ ລົກກ້າພີ່ນ້ອງເອີຍເນາະ. ແລ້ວກະພໍດີມາເຈີແບບບັນຍາກາດແບບ ໂອ້ ຊົມວິວແບບຊິວໆເລີຍພີ່ນ້ອງເອີຍເນາະ ຕອນດຳໄຮ່ດຳນາພີ່ນ້ອງເອີຍ. ແລ້ວກະພໍດີຜ່ານມາພຸ້ນ ແລ້ວກະເຫັນນ້ອງນິນພີ່ນ້ອງເອີຍ ນ້ອງນິນເພິ່ນດຳນາເນາະ. ເອົາ ຂໍຢູ່ດີມີແຮງເດີພີ່ນ້ອງເດີ ສຸຂະພາບແຂງ ຢ່າເຈັບຢ່າຈົນ ຢ່າຂາດຢ່າສົນ ໂຊກໝານລ່ຳລວຍໝົດສູ່ຄູ່ສູ່ຄົນ. ໂດຍ ບາຍບາຍ.